ໂອເຄ ສະບາຍດີທຸກຄົນ, ມື້ນີ້ຂ້າພະເຈົ້າຈະນຳສະເໜີກ່ຽວກັບການນຳໃຊ້ Google Drive ເນາະ, ເຊິ່ງວ່າກໍຈະມີຫຼາຍໆຢ່າງທີ່ເຮົາສາມາດນຳໃຊ້ຢູ່ໃນ Google Drive ເນາະ, ອາດຈະເປັນຕົ້ນວ່າການອັບໂຫຼດໄຟລ໌ ຫຼືວ່າໂຟນເດີ ລົງໄວ້ຢູ່ໃນ Google Drive ເນາະ. ເຊິ່ງເຮົາຈະມາເບິ່ງເລີຍເນາະ, ສິ່ງທີ່ສຳຄັນ ແຕ່ລະຄົນຈະຕ້ອງໄດ້ລົງທະບຽນເຂົ້າໃຊ້ງານ Google ລຽບຮ້ອຍແລ້ວ. ຫຼັງຈາກນັ້ນເຮົາເຂົ້າໄປທີ່ Google App ເນາະ ຫຼືວ່າບ່ອນຈ້ຳເມັດເກົ້າຈ້ຳນີ້, ແລ້ວເຮົາຈະເລືອກເຄື່ອງໝາຍຄ້າຍໆສາມຫຼ່ຽມເນາະ, ມັນຈະຂຽນວ່າ Drive ຄລິກເຂົ້າໄປເລີຍເນາະ. ແລະ ເຮົາຈະສັງເກດເຫັນວ່າຢູ່ໃນ Drive ຂອງເຮົານີ້ມີໃຫ້ເຮົາໃຊ້ງານຟຣີ 15 ກິກເນາະ, ຖ້າເຮົາຕ້ອງການໃຊ້ຫຼາຍກວ່ານັ້ນ ເຮົາກໍຕ້ອງຊື້ເຂົາເນາະ. ແລະ ວິທີການທຳອິດ ຂ້າພະເຈົ້າຈະສາທິດການສ້າງໂຟນເດີກ່ອນເນາະ, ຄືແຕ່ລະຄົນເຫັນຢູ່ໃນນີ້ເປັນສີແດງ ສີຂຽວ ຫຍັງນີ້ເນາະ, ແມ່ນໂຟນເດີທີ່ຂ້າພະເຈົ້າເອົາໄວ້ຈັດເກັບເອກະສານເນາະ. ເຮົາຈະເຂົ້າໄປທີ່ເຄື່ອງໝາຍບວກ ຫຼືຈະຄຳວ່າ New ຫຼືວ່າໃໝ່ເນາະ, ຄລິກເຂົ້າໄປ. ເຮົາຈະສ້າງໂຟນເດີ, ເຮົາຈະເລືອກຄຳວ່າໂຟນເດີຢູ່ເທິງນີ້ເນາະ, ແລ້ວເຮົາກໍພິມຊື່ໂຟນເດີຂອງເຮົາ, ຕົວຢ່າງວ່າ ໂຟນເດີຫຍັງ ວຽກບ້ານ ແລ້ວແຕ່ຊື່ມັນເນາະ ວ່າແຕ່ລະຄົນຈະໃສ່ອີ່ຫຍັງ, ຄລິກເຂົ້າໄປ. ແລ້ວໂຟນເດີນີ້ຈະປາກົດເຂົ້ານີ້, ຖ້າຕ້ອງການໃສ່ສີໃຫ້ມັນກໍຄລິກຂວາ ແລ້ວກໍເລືອກສີຕາມທີ່ເຮົາຕ້ອງການເນາະ. ຄລິກເຂົ້າໄປດ້ານໃນ ເພື່ອຈະເອົາໄຟລ໌ເອກະສານມາວາງໄວ້, ເຂົ້າໄປ New ຄືເກົ່າ, ຈາກນັ້ນເລືອກໄຟລ໌ເພື່ອອັບໂຫຼດໄຟລ໌ເນາະ. ມີໄຟລ໌ຫຍັງແດ່ທີ່ເຮົາຕ້ອງການເອົາມາຈັດເກັບໄວ້ຢູ່ໃນໂຟນເດີໂຕນີ້? ຊິເອົາໄຟລ໌ໂຕນີ້, ສົມມຸດວ່າໂຕນີ້ເປັນວຽກບ້ານ, ເຮົາກໍລໍຖ້າໄຟລ໌ມັນເຂົ້າມາ. ຖ້າມັນເປັນເຄື່ອງໝາຍສີຂຽວນີ້ແມ່ນເຂົ້າມາແລ້ວເນາະ. ໂອເຄ ແລ້ວເຮົາສາມາດນຳເປັນໂຟນເດີມາຊ້ອນກັນກໍໄດ້. ຕົວຢ່າງວ່າຂ້າພະເຈົ້າຊິເອົາໂຟນເດີເຂົ້າມາຊ້ອນຢູ່ໂຟນເດີ Homework ນີ້, ກໍເຂົ້າໄປ New ຄືເກົ່າ ແລ້ວກໍອັບໂຫຼດໂຟນເດີ ອັບໂຫຼດເນາະ, ກໍຄລິກເຂົ້າໄປ. ຕົວຢ່າງວ່າຊິເອົາໂຟນເດີໂຕນີ້ ກໍຄລິກເຂົ້າໂຟນເດີ ແລ້ວເລືອກຄຳວ່າອັບໂຫຼດ ແລ້ວກໍເລືອກອັບໂຫຼດອີກຄັ້ງ. ແລ້ວເຮົາຈະຊະລໍຖ້າຈົນກວ່າມັນໝູນເນາະ, ໂຕເປັນສີຟ້ານີ້ຂຶ້ນເປັນສີຂຽວກ່ອນ, ມັນຈະບອກວ່າຈຳນວນໄຟລ໌ຂອງເຮົາມີຈັກໄຟລ໌ຢູ່ໃນນີ້. ຂຶ້ນມາສຳເລັດແລ້ວ, ເປັນຄູ່ມືການເຮັດວຽກອອກມາແລ້ວເນາະ, ກໍປ່ຽນສີເພື່ອໃຫ້ມັນມີຄວາມສວຍງາມ ແລ້ວກໍເບິ່ງໄດ້ງ່າຍເນາະ. ໂອເຄ ໂຕນີ້ແມ່ນສຳລັບການອັບໂຫຼດໄຟລ໌ ແລ້ວກໍໂຟນເດີຢູ່ໃນ Drive ຖືວ່າສາມາດປະຕິບັດໄດ້ງ່າຍໆເລີຍເນາະ. ແລ້ວບາດນີ້ຖ້າວ່າເຮົາມີໄຟລ໌ ຫຼືວ່າໂຟນເດີໂຕນີ້ແລ້ວ ແຕ່ວ່າທຸກຄົນຕ້ອງການທີ່ຈະແຊໃຫ້ບຸກຄົນອື່ນເນາະ, ເຮົາກໍສາມາດເຮັດໄດ້ເລີຍ ໂດຍທີ່ເຮົາຈະຄລິກເຂົ້າໄປທີ່ ຕົວຢ່າງວ່າເຮົາຕ້ອງການແຊຄູ່ມືການເຮັດວຽກ, ເຮົາກໍຄລິກເຂົ້າໄປທີ່ຄູ່ມືການເຮັດວຽກ. ແຕ່ລະຄົນຈະສັງເກດເຫັນມີຮູບຄົນຂຶ້ນມາ, ຖ້າເຮົາບໍ່ຄລິກກໍບໍ່ມີເນາະ, ເຮົາຄລິກເຂົ້າໄປແລ້ວມັນຈະເຫັນ ຫຼືຄລິກເຂົ້າແລ້ວຄລິກຂວາ, ຄລິກເມົາສ໌ຂວາ ແລ້ວເລືອກຄຳວ່າແຊ ຫຼືຈະມາເລືອກຢູ່ນີ້ກໍໄດ້ເນາະ. ໂອເຄ ເລືອກເລີຍ. ຈາກນັ້ນເຮົາສາມາດພິມອີເມວຂອງບຸກຄົນທີ່ເຮົາຕ້ອງການສົ່ງຫາຢູ່ນີ້ ຜ່ານອີເມວກໍໄດ້. ຂ້າພະເຈົ້າບໍ່ຕ້ອງການຜ່ານອີເມວ, ຕ້ອງການຜ່ານລິງ, ຄລິກເຂົ້າມາປ່ຽນລິງຢູ່ນີ້ເນາະ. ຈາກນັ້ນແລ້ວເຮົາກໍມາເລືອກວ່າທຸກໆຄົນທີ່ມີລິງສາມາດເປີດໃຊ້ງານໄດ້ເນາະ. ຖ້າມັນຍັງບໍ່ທັນໄດ້ເປັນສີຂຽວນີ້ແມ່ນເປີດໃຊ້ງານບໍ່ໄດ້. ເຮົາກໍກັອບປີ້ເອົາລິງຕົວນີ້ເລີຍ. ຈາກນັ້ນເຮົາກໍກົດ Done ສຳເລັດ. ແລ້ວເຮົາຈະເອົາລິງ, ເຮົາຈະສັງເກດວ່າມັນມີຮູບຄົນຂຶ້ນມາ ສະແດງວ່າມັນແຊແລ້ວ. ຈາກນັ້ນເຮົາຈະເອົາລິງຂອງເຮົານີ້ໄປວາງໄວ້ຢູ່ແຊັດ. ຕົວຢ່າງວ່າ ຂ້າພະເຈົ້າມີແຊັດກຸ່ມຂອງນັກສຶກສາຢູ່ໃນນີ້ເນາະ, ຢູ່ໃນເຟສບຸກ ສົມມຸດວ່າເປັນວິຊາ ກຸ່ມນັກສຶກສາວິຊາເລືອກ ICT ກໍຄລິກເຂົ້າໄປ ແລ້ວຂ້າພະເຈົ້າຈະວາງ ແລ້ວກໍກົດສົ່ງເນາະ. ໄຟລ໌ຕົວນີ້ມັນກໍຈະຂຶ້ນໄປຢູ່ໃນບ່ອນທີ່ບຸກຄົນໄດ້ຮັບ, ບ່ອນທີ່ເຮົາສົ່ງໄປຫາ, ກໍຖືວ່າສຳເລັດເນາະ ສຳລັບການອັບໂຫຼດໄຟລ໌ເຂົ້າຢູ່ໃນ Drive ແລ້ວກະໂຟນເດີເນາະ ແລ້ວກະສົ່ງແຊແລກປ່ຽນໂຟນເດີໄປຫາບຸກຄົນອື່ນເນາະ. ບາດນີ້ຂ້າພະເຈົ້າຈະສາທິດການນຳໃຊ້ Google Drive ເນາະ ໃນການສົ່ງໄຟລ໌ເອກະສານເນາະ ດ້ວຍໂທລະສັບມືຖື ເຮົາກໍຄລິກເຂົ້າໄປເລີຍ. ເລື່ອນຫາ Drive ຂອງເຮົາ Drive ຂອງເຮົາ ຂອງຂ້າພະເຈົ້າອາດຈະຢູ່ນີ້ ຢູ່ນີ້ເນາະ ຢູ່ Google App ກໍຄລິກເຂົ້າໄປຢູ່ບ່ອນ Drive ເນາະ ແລະ ເຮົາຈະມາເບິ່ງວ່າເຮົາມີອີເມວຢູ່ໃນນີ້ມີຈັກອັນເນາະ. ເຮົາຄລິກເຂົ້າໄປບ່ອນອີເມວຂອງເຮົາ ແລ້ວເຮົາມາເລືອກວ່າໄຟລ໌ເອກະສານທີ່ເຮົາບັນທຶກໄວ້ມັນຢູ່ໃສ ຢູ່ນີ້ມີບໍ່? ຂອງຂ້າພະເຈົ້າມີຫຼາຍເນາະ. ຕົວຢ່າງວ່າຂ້າພະເຈົ້າຈະເອົາເອກະສານຢູ່ນີ້ເນາະ ເຮົາກໍເລື່ອນຫາ ເຮົາສາມາດສ້າງໂຟນເດີໃໝ່ກໍໄດ້ເນາະ ໂດຍທີ່ເຂົ້າໄປທີ່ເຄື່ອງໝາຍບວກນີ້ເນາະ ເຄື່ອງໝາຍບວກ ທຸກຄົນຈະເຫັນເຄື່ອງໝາຍບວກຢູ່ນີ້ເນາະ. ໂອເຄ ຖ້າເປັນໂຟນເດີ ຢາກສ້າງເປັນໂຟນເດີ ກໍຄລິກເອົາໂຟນເດີເນາະ ກໍເລືອກໂຟນເດີ ຄລິກເຄື່ອງໝາຍບວກຄືເກົ່າ ຊິອັບໂຫຼດກໍເຂົ້ານີ້ເນາະ ເຂົ້າບ່ອນກາອັບໂຫຼດ. ໂອເຄ ຕົວຢ່າງຂ້າພະເຈົ້າຊິສ້າງໂຟນເດີ ກໍຄລິກເຂົ້າໂຟນເດີ ໂຟນເດີຫຍັງ ICT ຕົວຢ່າງວ່າ ICT ສ້າງ ICT ກໍຂຶ້ນມາ ກໍຄລິກເຂົ້າໄປເນາະ. ຈາກນັ້ນກໍເຂົ້າເຄື່ອງໝາຍບວກຄືເກົ່າເນາະ ຄລິກເຂົ້າເຄື່ອງໝາຍບວກຄືເກົ່າ ແລະ ອັບໂຫຼດໄຟລ໌ເຂົ້າມາເນາະ. ໄຟລ໌ ເຮົາຊິເອົາໄຟລ໌ຫຍັງ ເຮົາຊິອັບໂຫຼດເອົາໄຟລ໌ຫຍັງ ຕົວຢ່າງວ່າຂ້າພະເຈົ້າຊິອັບໂຫຼດເອົາໄຟລ໌ຕົວນີ້ ກໍເລືອກ ລໍຖ້າໄຟລ໌ມັນເຂົ້າມາ. ໂອເຄ ຈາກນັ້ນຊິແຊໄຟລ໌ຕົວນີ້ໃຫ້ບຸກຄົນອື່ນ ກໍຄລິກເຂົ້າບ່ອນຈ້ຳສາມຈ້ຳນີ້ເນາະ ຄລິກເຂົ້າຈ້ຳສາມຈ້ຳ ຈາກນັ້ນເລືອກແຊເນາະ ແລກປ່ຽນ. ແລ້ວຢູ່ລຸ່ມນີ້ມັນຈະມີກາກະແຈ ມັນປິດຢູ່ນີ້ເນາະ ຄລິກບ່ອນກາກະແຈນີ້ ຈາກນັ້ນມາຄລິກຢູ່ບ່ອນປ່ຽນເນາະ ຄຳວ່າ change ຢູ່ລຸ່ມນີ້ເນາະ CHANGE ນີ້ ປ່ຽນຢູ່ນີ້ ຢູ່ບ່ອນນີ້ເນາະ ປ່ຽນ ຄລິກເຂົ້າໄປ. ຈາກນັ້ນເຮົາຈະເລືອກຄຳວ່າ ທຸກຄົນທີ່ມີລິງເນາະ anyone with link ທຸກຄົນທີ່ມີລິງ ຕົວເທິງນີ້ເນາະ ເລືອກທຸກຄົນທີ່ມີລິງນີ້ ໂອເຄ ເລືອກທຸກຄົນທີ່ມີລິງ. ຈາກນັ້ນເຮົາກໍ copy ກາໂສ້ຢູ່ເທິງນີ້ ຄລິກບ່ອນນີ້ເນາະ copy ໄປແລ້ວ. ຈາກນັ້ນເຮົາອອກ ບາດນີ້ເຮົາອອກແລ້ວເຮົາໄປຫາກຸ່ມທີ່ເຮົາຈະສົ່ງຫາເນາະ ຕົວຢ່າງວ່າເຮົາຈະສົ່ງຫາໃຜ ເຮົາສົ່ງຫາເຮົາເອງກໍໄດ້ ຂ້າພະເຈົ້າຈະສົມມຸດສົ່ງຫາຕົວເອງເນາະ. ແຕ່ລະຄົນອາດຈະມີບັນຫາໃນການ copy ຈາກນັ້ນຂົ່ມລົງເນາະ ແລ້ວກໍວາງ ຕ້ອງເອົາມືຂົ່ມລົງແລ້ວວາງ ແລ້ວກໍກົດສົ່ງເນາະ. ເຮົາຈະສັງເກດເບິ່ງ ໄຟລ໌ຂອງເຮົາຂຶ້ນມາແລ້ວ ແລະ ເວລານີ້ເຮົາສາມາດເປີດເບິ່ງເນາະ ເປີດເບິ່ງໄຟລ໌ຕົວນີ້ໄດ້ ມັນກໍຈະເປັນໄຟລ໌ຕົວນີ້ຂຶ້ນມາ ເຮົາກໍເປີດເບິ່ງໄດ້ ເຫັນບໍ່ເນາະ. ຖືວ່າສຳເລັດເສັດສິ້ນສຳລັບການອັບໂຫຼດໄຟລ໌ລົງຢູ່ໃນ Google Drive ຜ່ານໂທລະສັບມືຖື ແລະ ກະການແລກປ່ຽນໄຟລ໌ທີ່ເຮົາອັບໂຫຼດລົງມາແລ້ວໃນໂທລະສັບມືຖືເນາະ. ຂໍໃຫ້ແຕ່ລະຄົນໄປຝຶກປະຕິບັດນຳໃຊ້ເນາະ. ຂໍຂອບໃຈ.